ດຽວນີ້ທະນາຄານໂລກຕໍ່ໂລກນີ້ ເຂົາເຈົ້າຢືນຢັນແລ້ວວ່າ ນະໂຍບາຍຂອງເຂົາ ແລະ ບັນດາຂໍ້ກຳນົດຂອງທະນາຄານໂລກຕໍ່ວຽກງານສັງຄົມສິ່ງແວດລ້ອມນີ້ ຢືນຢັນແລ້ວວ່າເຮັດໄດ້ຢູ່ເມືອງລາວນີ້ແລ້ວ. ຄະນະຊາວລາວຈາກຕ່າງປະເທດ ເດີນທາງມາຮອດໂຮງການແຂວງ ເມືອງທ່າແຂກ ແຂວງຄຳມ່ວນ ແລະ ກຳລັງຮ່ວມກອງປະຊຸມຟັງການບັນລະຍາຍສະຫຼຸບກ່ຽວກັບໂຄງການນ້ຳເທີນ 2 ຈາກທ່ານ ລອຍ ຈັນສະຫວັດ ຫົວໜ້າໂຄງການຜູ້ຮັບຜິດຊອບຝ່າຍລາວ, ພ້ອມທັງມີການເປີດໃຫ້ຕັ້ງຄຳຖາມຕ່າງໆກ່ຽວກັບໂຄງການ. ເຊິ່ງພວກເຮົາພໍສະຫຼຸບເປັນຈຸດໃຫຍ່ໃຈຄວາມໄດ້ວ່າ ທະນາຄານໂລກໄດ້ໃຫ້ການຮັບຮູ້ໂຄງການນ້ຳເທີນ 2 ເປັນເຂື່ອນຜະລິດກະແສໄຟຟ້ານ້ຳຕົກຕົວຢ່າງ ທາງດ້ານສະພາບສິ່ງແວດລ້ອມ, ເສດຖະກິດ ແລະ ສັງຄົມ. ອັນນີ້ສະເພາະທາງດ້ານເຂື່ອນຫັ້ນ ແລ້ວເບື້ອງເຂົາເຈົ້າຮັບປະກັນນີ້ ເຂົາເຈົ້າຮັບປະກັນ 100 ປີ. ແລ້ວຄວາມແໜ້ນໜາຂອງເຂື່ອນນັ້ນ ຕາມເຂົ້າໃຈນີ້ແມ່ນວ່າສາມາດຮັບປະກັນໄດ້ລອບໝູນວຽນຂອງດິນຟ້າອາກາດ ທີ່ວ່າຂີ້ຮ້າຍສຸດນັ້ນ 10,000 ປີ. 10,000 ປີ. ລອບໝູນວຽນຂອງດິນຟ້າອາກາດທີ່ຮ້າຍກວ່າໝູ່ນະ 10,000 ປີລະ ໃນລອບໝູນວຽນມັນຮັບໄດ້. ຕື່ນເຊົ້າຂຶ້ນມາເວລາ 6 ໂມງເຊົ້າ ພວກເຮົາສາມາດອອກມາສູດອາກາດສົດຊື່ນໄດ້ທີ່ລະບຽງຂອງໂຮງແຮມ. ເມື່ອເບິ່ງໄປຟາກແມ່ນ້ຳຂອງເບື້ອງນັ້ນພຸ້ນ ກໍຈະເຫັນທິວທັດທີ່ສວຍງາມໜ້າປະທັບໃຈຍິ່ງຂອງນະຄອນພະນົມ ປະເທດໄທ. ຫຼັງເສັດສິ້ນການຮັບປະທານອາຫານເຊົ້າທີ່ໂຮງແຮມແລ້ວ, ຂະບວນລົດຂອງພວກເຮົາກໍໄດ້ເລີ່ມອອກເດີນທາງມຸ່ງໜ້າສູ່ໂຄງການນ້ຳເທີນ 2 ທີ່ຕັ້ງຢູ່ເທິງບໍລິເວນພູພຽງເມືອງນາກາຍ. ແລະ ສຳລັບບ່ອນທີ່ເຮົາຈະເດີນທາງໄປຫັ້ນ ເລີ່ມຕົ້ນໄປແມ່ນພວກເຮົາໄປເມືອງມະຫາໄຊກ່ອນ. ສຳລັບເມືອງມະຫາໄຊນີ້ຕັ້ງຢູ່ແຄມນ້ຳເຊບັ້ງໄຟ ໃກ້ກັບປາກນ້ຳພີດປະມານ 7 ກິໂລ. ສຳລັບປາກນ້ຳພີດນັ້ນ ທາງໂຄງການນ້ຳເທີນ 2 ໄດ້ໃຊ້ເປັນບ່ອນປ່ອຍນ້ຳອອກຈາກເຮືອນຈັກ ແລະ ຫຼັງຈາກນັ້ນ ພວກເຮົາເບິ່ງໃນເມືອງມະຫາໄຊ ທີ່ຕັ້ງຢູ່ແຄມສາຍນ້ຳເຊບັ້ງໄຟນັ້ນ ມີວັດແສນ. ວັດແສນນີ້ເປັນວັດໜຶ່ງທີ່ສຳຄັນຕັ້ງແຕ່ດຶກດຳບັນພ້ອມກັນກັບແຂວງຄຳມ່ວນ. ພໍອອກຈາກເມືອງທ່າແຂກ ພວກເຮົາກໍເລີ່ມເບິ່ງເຫັນທິວທັດອັນສວຍງາມຂອງສາຍພູທີ່ທອດຍາວຢຽດ ເປັນໄປຕາມການອຸບັດຂຶ້ນຂອງທຳມະຊາດ. ໃນບໍລິເວນໃກ້ໆແຖວນີ້ເອງ ໄດ້ມີການຄົ້ນພົບຖ້ຳພະເມື່ອບໍ່ເທົ່າໃດປີທີ່ຜ່ານມາ, ເຊິ່ງກໍໄດ້ກາຍມາເປັນສະຖານທີ່ທ່ອງທ່ຽວທີ່ສຳຄັນແຫ່ງໜຶ່ງຂອງແຂວງຄຳມ່ວນໃນເວລາປັດຈຸບັນ. ອັນນີ້ແມ່ນຜາຮອມ, ຢູ່ແຂວງຄຳມ່ວນກໍມີຜາຮອມຄືກັນກັບວັງວຽງ, ເພາະວ່າຜາດັ່ງກ່າວໂຕນີ້ນີ້ແມ່ນເພິ່ນລະເບີດເພື່ອເຮັດທາງນີ້ແຫຼະ. ແຕ່ກີ້ມັນຕັນ. ເຈົ້າ ເຈົ້າ. ແລ້ວພວກເຮົາກໍແວ່ເຂົ້າເມືອງມະຫາໄຊ ກ່ອນທີ່ຈະເດີນທາງຕໍ່ໄປຍົມມະລາດ ແລະ ນາກາຍ ບ່ອນຕັ້ງໂຄງການນ້ຳເທີນ 2. ພວກເຮົາເຕົ້າໂຮມກັນທີ່ສາລາຕໍ່ໜ້າວັດແສນ ເມືອງມະຫາໄຊ ເພື່ອຖ່າຍຮູບເປັນທີ່ລະລຶກ ໂດຍມີເຊບັ້ງໄຟໄຫຼຜ່ານ ແລະ ມີສາຍພູຍາວຢຽດເປັນທຳມະຊາດທີ່ສວຍງາມຢູ່ດ້ານຫຼັງ, ໜ້າອອນຊອນຕາ ແລະ ອອນຊອນໃຈເປັນຢ່າງຍິ່ງ. ຕອນນີ້ທ່ານຜູ້ຊົມຈະສັງເກດເຫັນວ່າບັນດານັກທ່ອງທ່ຽວ ເຊິ່ງເປັນນັກທ່ອງທ່ຽວຊາວລາວຈາກຕ່າງປະເທດ ກຳລັງຮ່ວມກັນຖ່າຍຮູບ ເພື່ອຈັບພາບເປັນທີ່ລະລຶກ. ທັງນີ້ກໍເນື່ອງຈາກວ່າທິວທັດທຳມະຊາດທີ່ທ່ານເຫັນຢູ່ທາງດ້ານຫຼັງ ທິມເຊບັ້ງໄຟ ເປັນທິວທັດທຳມະຊາດທີ່ມີຄວາມສວຍງາມຫຼາຍ, ຈຶ່ງໄດ້ເຮັດໃຫ້ບັນດານັກທ່ອງທ່ຽວ ຊຶ່ງກໍເປັນຊາວລາວທີ່ເດີນທາງມາຈາກຕ່າງປະເທດ ທີ່ໄດ້ຮັບການເຊື້ອເຊີນຈາກລັດຖະບານລາວໃນເທື່ອນີ້ ບໍ່ສາມາດທີ່ຈະອົດໄດ້ ກໍເລີຍວ່າພາກັນມາຖ່າຍຮູບເກັບໄວ້ເປັນທີ່ລະລຶກ ດັ່ງທີ່ທ່ານຜູ້ຊົມເຫັນຢູ່ທາງດ້ານຫຼັງຂອງຂ້າພະເຈົ້າໃນເວລາປັດຈຸບັນນີ້ ຄືທິວທັດທຳມະຊາດຂອງເຊບັ້ງໄຟ. ເຊບັ້ງໄຟ ຊຶ່ງເປັນແມ່ນ້ຳທີ່ໄຫຼລົງມາຈາກເທິງພູພຽງນາກາຍ ຊຶ່ງເປັນພູເຂົາອັນສູງຊັນ ໄຫຼລົງມາຈາກພຸ້ນ ແລ້ວກໍໄຫຼຜ່ານເມືອງມະຫາໄຊ. ສະຖານທີ່ທີ່ພວກເຮົາຢືນຢູ່ໃນເວລາປັດຈຸບັນນີ້ກໍຄືເມືອງມະຫາໄຊ. ແລ້ວກໍນ້ຳເຊບັ້ງໄຟທີ່ໄຫຼລົງມາ ທີ່ທ່ານເຫັນຢູ່ທາງດ້ານຫຼັງຂອງຂ້າພະເຈົ້ານີ້ ເປັນສ່ວນທີ່ຢູ່ຫຼັງເຂື່ອນນ້ຳເທີນ 2 ໝາຍຄວາມວ່າ ນ້ຳທີ່ປ່ອຍອອກມາຈາກເຂື່ອນນ້ຳເທີນ 2 ຈະໄຫຼລົງມາສູ່ເຊບັ້ງໄຟ ແລ້ວກໍກ່ອນທີ່ຈະໄຫຼລົງໄປສູ່ແມ່ນ້ຳຂອງ. ຈາກການອະທິບາຍຂອງທ່ານ ລອຍ ຈັນສະຫວັດ ຊຶ່ງເປັນເຈົ້າໜ້າທີ່ຮັບຜິດຊອບໂຄງການນ້ຳເທີນ 2 ຝ່າຍລາວ ເມື່ອວານນີ້ ຊຶ່ງເປັນຫຼັກປະກັນໄດ້ວ່າຄຸນນະພາບຂອງນ້ຳບໍ່ມີການລົດລົງ ເມື່ອປຽບທຽບກັບນ້ຳຢູ່ເທິງໜ້າເຂື່ອນ. ພວກເຮົາເດີນທາງອອກຈາກເມືອງມະຫາໄຊ ມຸ່ງໜ້າສູ່ໂຄງການນ້ຳເທີນ 2 ດ້ວຍບັນຍາກາດຂອງຄວາມເບີກບານມ່ວນຊື່ນຂອງລຳຄຳເປີດ. ໃຈ ເພາະວ່າເຮົາເຮັດວຽກປະຊາສຳພັນໜັກ ແລ້ວກໍເຮັດໄດ້ດີວ່າຊັ້ນຊະ. ພໍເຂົ້າເຂດເມືອງຍົມມະລາດ, ພວກເຮົາກໍເລີ່ມເຫັນເສົາໄຟຟ້າແຮງສູງຖີ່ຂຶ້ນເລື້ອຍໆ. ເພາະວ່າສາຍສົ່ງ ແຕ່ກ່ອນເຮົາບໍ່ໄດ້ມີໂຄງການ ຄືເອີ້ນວ່າສາຍສົ່ງແຫ່ງຊາດເນາະ, ແຕ່ດຽວນີ້ນີ້ພວກເຮົາໄດ້ທັງໄຟນ້ຳເທີນ ແລະ ໄດ້ທັງໂຄງການສາຍສົ່ງແຫ່ງຊາດ. ເຂົ້າເຂດເມືອງຍົມມະລາດ. ເມືອງຍົມມະລາດນີ້ຕັ້ງຊື່ຕາມສາຍນ້ຳເນາະ ນ້ຳຍົມ ຄວາຍໄປນອນໄປ ພູຊ້າງນ້ອຍ ແລ້ວມາຜ່ານບ້ານທ່າໂທດເນາະ, ຢູ່ທ່າໂທດນັ້ນກໍອອກຈາກຖ້ຳ ແລ້ວກໍມາຕົກໃສ່ ຄອງປ່ອຍນ້ຳອອກຈາກເຮືອນຈັກຂອງເຂື່ອນນ້ຳເທີນ 2 ໃຫ້ໄຫຼລົງສູ່ເຊບັ້ງໄຟ. ທີ່ທ່ານເຫັນໃນພາບກໍຄືລະບົບກຳແພງຫີນກັນຕາຝັ່ງເຈື່ອນ. ຈັ່ງຊັ້ນ ຖ້າສົມມຸດເຮົາປ່ອຍນ້ຳອອກຈາກເຮືອນຈັກໂດຍບໍ່ມີບ່ອນດັກສົມ ບ່ອນບຳບັດນ້ຳນີ້ ມັນຈະເຮັດໃຫ້ການເພີ່ມຂຶ້ນເພີ່ມລົງຫັ້ນ ມັນຖີ່ກັນໂພດ ແລ້ວຊິເຮັດໃຫ້ຕາຝັ່ງເຈື່ອນໄວ. ຫຼັງຄາສີຂຽວທີ່ທ່ານເຫັນຢູ່ຕໍ່ໜ້ານີ້ ເພິ່ນເອີ້ນວ່າເຮືອນຈັກ, ເຊິ່ງກໍຄືໂຮງໄຟຟ້າ ຫຼື ທີ່ຕິດຕັ້ງເທີບາຍ ເຄື່ອງປັ່ນກະແສໄຟຟ້າຈາກພະລັງນ້ຳທີ່ປ່ອຍອອກມາຈາກບໍລິເວນໜ້າເຂື່ອນນັ້ນເອງ. ເຊີນທາງນີ້ເດີ ເຊີນທາງນີ້ເດີ. ແລ້ວຢູ່ໃນຫັ້ນຈາກເຂື່ອນແລ້ວ ເຮົາຈະມີອ່າງເກັບນ້ຳ ຄືມື້ວານນີ້ທາງທ່ານລອຍເພິ່ນໄດ້ອະທິບາຍວ່າ ອ່າງເກັບນ້ຳເຮົາມີປະລິມານເກັບນ້ຳໄດ້ປະມານ 3,500 ລ້ານແມັດກ້ອນ. ຖ້າທຽບກັບເຂື່ອນນ້ຳງື່ມລະແມ່ນວ່ານ້ອຍກວ່າເຂື່ອນນ້ຳງື່ມຫັ້ນເຄິ່ງໜຶ່ງເນາະ. ແຕ່ວ່າກຳລັງການຜະລິດເຮົາ ຖ້າທຽບແລ້ວແມ່ນກຳລັງການຜະລິດເຮົາລະແມ່ນວ່າໃຫຍ່ກວ່າເຂື່ອນນ້ຳງື່ມນີ້ເກືອບເກົ້າເທື່ອເນາະ. ຍ້ອນວ່າຄວາມສູງເນາະ ການຕົກຂອງນ້ຳຂອງເຂື່ອນເຮົາລະແມ່ນອອກຈາກລະດັບ 538 ມາຮອດອັນນີ້ປະມານ 100 ປາຍ ຄວາມສູງມັນລະແມ່ນ 360 ແມັດ. ສ່ວນເຂື່ອນນ້ຳງື່ມເຮົາລະແມ່ນວ່າປະມານ 45 ແມັດ. ຖືວ່າຄວາມແຕກຕ່າງກັນ. ເຈົ້າ. ສະແດງວ່າມັນເລິກ. ເຈົ້າ ແມ່ນລະ. ຄວາມເລິກອັນນີ້ ຄວາມເລິກແລ້ວ ແລະ ຢູ່ໃນນີ້ເຮົາມີເຄື່ອງຈັກທັງເບິດຫົກເຄື່ອງ ໝາຍຄວາມວ່າສ່ວນໜຶ່ງລະແບ່ງຂາຍໃຫ້ການໄຟຟ້າການຜະລິດແຫ່ງປະເທດໄທ, ອີກສ່ວນໜຶ່ງລະແມ່ນຂາຍໃຫ້ການໄຟຟ້າລາວເຮົານີ້. ເຈົ້າ. ແລະ ການຜະລິດໄຟຟ້າລະແມ່ນວ່ານ້ຳທີ່ເຮົາເກັບໄວ້ຢູ່ໃນອ່າງຫັ້ນ ເຮົາຈະປ່ອຍລົງມາຕາມທໍ່ເນາະ ທີ່ເພິ່ນອະທິບາຍມື້ວານນີ້. ທໍ່ເຮົາຄວາມຍາວປະມານ 2.5 ກິໂລແມັດ ໄຫຼຕາມທໍ່ລົງມາເຂົ້າເຮືອນຈັກເຮົາເພື່ອໄປປັ່ນກະແສໄຟຟ້າ. ສ່ວນນ້ຳທີ່ໄຫຼອອກມາ ປະລິມານນ້ຳສູງສຸດທີ່ໄຫຼອອກຢູ່ໃນເຮືອນຈັກເຮົານີ້ແມ່ນເຖິງ 330 ແມັດກ້ອນຕໍ່ວິນາທີ. ຊຶ່ງນ້ຳທີ່ໄຫຼອອກມານີ້ ເຮົາຈະມາເກັບຢູ່ໃນອ່າງ ເຮົາເອີ້ນວ່າເປັນອ່າງກັກເກັບນ້ຳທ້າຍເຂື່ອນ ຫຼືພາສາອັງກິດເຮົາເອີ້ນວ່າ regulating pond. ແລ້ວຢູ່ໃນຫັ້ນເຮົາຊິມີເຂື່ອນຕົວໜຶ່ງ ເຮົາເອີ້ນວ່າເປັນ regulating dam ເປັນເຂື່ອນດັກສົມນ້ຳເຮົາເນາະ ທີ່ວ່າຈະປ່ອຍນ້ຳທີ່ເຂົ້າມາຈາກທຳມະຊາດສ່ວນໜຶ່ງ ແລ້ວປ່ອຍນ້ຳອອກຈາກການຜະລິດນີ້ສ່ວນໜຶ່ງ ຊຶ່ງວ່າຈະປ່ອຍໄປຕາມຄອງສົ່ງນ້ຳ ທີ່ເຮົາເອີ້ນວ່າ downstream channel ຫັ້ນ ທີ່ໄປບັນຈຸຢູ່ພຸ້ນລະ ປາກນ້ຳພິດທີ່ຕໍ່ເຂົ້າມາຫາເຊບັ້ງໄຟເຮົາຫັ້ນ. ສ່ວນວ່ານ້ຳທີ່ເຂົ້າມາຈາກທຳມະຊາດ ເຮົາຊິມີລະບົບວັດແທກນ້ຳຈາກທຳມະຊາດ ວ່າມັນໄຫຼເຂົ້າມາໜ້ອຍຫຼາຍສ່ຳໃດ ແລ້ວເຮົາກໍຊິເປີດປະຕູນ້ຳ ແບ່ງນ້ຳຕົວນັ້ນອອກໄປຫາແມ່ນ້ຳທຳມະຊາດ ຊຶ່ງເພິ່ນເອີ້ນວ່ານ້ຳກະທັງ. ເຈົ້າ ເພື່ອຈະໄປຕໍ່ຫານ້ຳຍົມ ແລ້ວກໍລົງໄປຫາເຊບັ້ງໄຟຄືກັນ. ແລະ ທາງເບື້ອງຫຼັງຂອງທ່ານເນາະ ທ່ານຈະເຫັນສາຍສົ່ງມີຢູ່ສອງລະບົບ. ລະບົບທີໜຶ່ງລະແມ່ນວ່າໂຕເສົາໃຫຍ່ຫັ້ນ ເຮົາເອີ້ນວ່າ 500 ກິໂລໂວນ ເປັນສາຍສົ່ງທີ່ວ່າມີຄວາມຍາວ 140 ກິໂລແມັດ ຊຶ່ງສົ່ງໄຟຟ້າອອກ ຄວາມຍາວລະແມ່ນ ໝາຍຄວາມວ່າສົ່ງໄຟຈາກນີ້ໄປຫາໄທໂດຍກົງເນາະ ໝາຍຄວາມວ່າເຮົາຜະລິດໄຟຢູ່ນີ້ປະມານ 1000 ເມກາວັດ ສົ່ງຜ່ານສາຍສົ່ງນັ້ນໄປຫາການໄຟຟ້າປະເທດໄທ ເພື່ອແຈກຈ່າຍໃຫ້ການຊົມໃຊ້ຢູ່ໃນບ້ານເພິ່ນ. ແລະ ອີກສາຍສົ່ງຕົວໜຶ່ງລະແມ່ນວ່າ 115 ກິໂລໂວນ ຕົວນ້ອຍຫັ້ນ ຢູ່ທາງເບື້ອງຂວາມືຫັ້ນ ເບື້ອງຊ້າຍ ເບື້ອງຂວາມືຫັ້ນ ຊຶ່ງວ່າຕົວນັ້ນລະມີຄວາມຍາວ 29 ກິໂລແມັດ. ອັນນີ້ລະແມ່ນສົ່ງໄຟອອກຈາກນ້ຳເທີນ 2 ເຮົານີ້ ໄປຮອດສະຖານີມະຫາໄຊ. ທ່ານກາຍມາ ທ່ານຈະເຫັນວ່າສະຖານີມະຫາໄຊ ກາຍມະຫາໄຊມາໜ້ອຍໜຶ່ງ ຈະມີສະຖານີໄຟຟ້າຂອງ EDL ຢູ່ເບື້ອງຂວາມືເນາະ ຕົວນັ້ນລະແມ່ນສະຖານີຕົວນັ້ນລະແມ່ນໄຟຟ້າລາວເພິ່ນຮັບຜິດຊອບ. ແລ້ວຕໍ່ໄປຂໍເຊີນທຸກທ່ານເຂົ້າຊົມໂຮງຈັກ. ນະປັດຈຸບັນນີ້ລະແມ່ນພວກທ່ານຢືນຢູ່ລະແມ່ນວ່າຢູ່ຕໍ່ໜ້າ ເຂົາເອີ້ນວ່າເປັນຫ້ອງ machine hall ເປັນພາສາອັງກິດ ຫຼືວ່າເປັນຫ້ອງເຄື່ອງຈັກ. ທ່ານຈະເຫັນເບື້ອງລຸ່ມນີ້ ເບື້ອງລຸ່ມນີ້ເຮົາຈະເຫັນວ່າມີເຄື່ອງຈັກຢູ່ສີ່ເຄື່ອງ. ປັດຈຸບັນນີ້ທ່ານຈະເຫັນດອກໄຟຮຸ່ງແຕ່ສາມດອກ ຊຶ່ງວ່າເຮົາເດີນເຄື່ອງ ໝາຍຄວາມວ່າແລ່ນເຄື່ອງຈັກຢູ່ສາມເຄື່ອງ. ສ່ວນເຄື່ອງທີສີ່ ເຮົາຍັງບໍ່ໄດ້ແລ່ນເນາະ ຕົວນີ້ປະມານ 1 ໂມງ ທາງການໄຟຟ້າໄທເພິ່ນວາງແຜນໄວ້ປະມານ 1 ໂມງແລງນີ້ເພິ່ນຊິແລ່ນອີກເຄື່ອງໜຶ່ງ. ແລະ ເຄື່ອງຈັກເບື້ອງລຸ່ມນີ້ເຮົາເອີ້ນວ່າເປັນ Francis Turbine ຊຶ່ງມີຢູ່ທັງເບິດສີ່ເຄື່ອງ. ເຄື່ອງໜຶ່ງມີກຳລັງການຜະລິດແມ່ນ 250 ເມກາວັດ. ຖ້າທຽບກັບເຂື່ອນນ້ຳງື່ມເຮົາປັດຈຸບັນນີ້ລະແມ່ນວ່າເຄື່ອງໜຶ່ງເທົ່າກັບເຂື່ອນນ້ຳງື່ມຫັ້ນສອງເຂື່ອນ ສະເພາະເຄື່ອງດຽວ. ໝາຍຄວາມວ່າແຕ່ສະເພາະ Francis ນີ້ ໝາຍຄວາມວ່າມີເຂື່ອນນ້ຳງື່ມຢູ່ນີ້ປະມານແປດເຂື່ອນລະ. ຕົວນີ້ກຳລັງການຜະລິດທັງເບິດແມ່ນ 1000 ເມກາວັດ. ໄຟທີ່ເຮົາໄດ້ຈາກນີ້ລະແມ່ນສົ່ງຂາຍຜ່ານລະບົບສາຍສົ່ງ 500 ກິໂລໂວນເນາະ ທີ່ມີຄວາມຍາວ 140 ກິໂລແມັດຫັ້ນ ຂາຍໄປໃຫ້ທາງການໄຟຟ້າໄທໂດຍກົງ. ເຈົ້າ ແລ້ວທາງເບື້ອງເທິງ ທ່ານຈະເຫັນວ່າທາງເບື້ອງລຸ່ມແລ້ວຈະມີເບື້ອງເທິງ ມີດອກໄຟຕົວນັ້ນຮຸ່ງຢູ່ຫັ້ນຢູ່. ຄວາມໝາຍຕົວນັ້ນຈະແມ່ນ ເຂົາເອີ້ນວ່າເປັນ Pelton Turbine ຊຶ່ງມີທັງເບິດສອງເຄື່ອງຕົວນັ້ນ ກຳລັງການຜະລິດປະມານ 42 ເມກາວັດ. ຊຶ່ງໄຟທີ່ເຮົາຜະລິດໄດ້ຈາກສອງເຄື່ອງນັ້ນແມ່ນສົ່ງຜ່ານ 150 ກິໂລໂວນຫັ້ນ ເພື່ອໄປຂາຍໃຫ້ການໄຟຟ້າລາວເຮົາ ໝາຍຄວາມວ່າຊົມໃຊ້ຢູ່ໃນແຂວງຄຳມ່ວນ. ປັດຈຸບັນນີ້ການຊົມໃຊ້ຢູ່ໃນແຂວງຄຳມ່ວນຫັ້ນເນາະ ມັກຊິມັມ ຫຼືວ່າສູງສຸດໂຫຼດຂອງເພິ່ນລະແມ່ນຢູ່ປະມານ 40 ເມກາວັດ ຫຼື 50 ເມກາວັດ. ສ່ວນທີ່ເຫຼືອລະແມ່ນວ່າເພິ່ນຍັງສາມາດສົ່ງອອກໄປຫາຂາຍທາງໄທໄດ້ອີກນະ. ເຈົ້າ ອັນນີ້ມີທັງເບິດ ສະເພາະເຄື່ອງຈັກລະແມ່ນທັງເບິດລະແມ່ນເຮົາເປັນຫົກເຄື່ອງ. ແລ້ວກໍຈະມີປະຕູລະບາຍນ້ຳອີກ ທັງເບິດຫ້າປະຕູເນາະ. ຕົວນີ້ແມ່ນກໍລະນີທີ່ວ່າຖ້ານ້ຳໄຫຼເຂົ້າມາຫຼາຍ ໝາຍຄວາມວ່າເຮົາໃຊ້ປະຕູນ້ຳນີ້ເປີດ ເພື່ອຈະລະບາຍນ້ຳອອກ ເພື່ອຮັກສາລະດັບຄວາມສູງຂອງນ້ຳຢູ່ໃນອ່າງເຮົາຫັ້ນ ຢູ່ໃນລະດັບທີ່ເໝາະສົມ. ເຈົ້າ ແລະ ອັນນີ້ເປັນຮູບໂຕທໍ່ນ້ຳທີ່ຈະໄຫຼເຂົ້າມາໃນເຮືອນຈັກ ເຈົ້າ ສະເພາະຂອງແຕ່ລະເຄື່ອງຈັກຫັ້ນ. ອັນນີ້ເປັນຮູບພາບລວມ. ຕົວນີ້ເປັນຮູບຕູບິນເນາະ ຫຼືວ່າເທີບາຍ ຫຼືວ່າຣັນເນີ. ຕົວນີ້ເປັນຣັນເນີຂອງເຄື່ອງຈັກ. ປັດຈຸບັນນີ້ເຮົາຊິເບິ່ງບໍ່ເຫັນແລ້ວ ຕົວນີ້ເພິ່ນຊິປິດໄວ້ເບິດລະ. ອັນນີ້ລະແມ່ນວ່າຂອງ Francis Turbine ລະຈະເປັນຮູບລັກສະນະແບບນີ້. ນ້ຳຈະໄຫຼຜ່ານຕົວນີ້ມາເນາະ ເພື່ອຈະໝູນເທີບາຍນີ້ໃຫ້ໝູນ ເພື່ອຈະມາໝູນ ເອີ້ນວ່າເຄື່ອງຈັກການຜະລິດນີ້ຂອງເຈເນເຣເຕີເຮົານີ້ ເພື່ອຜະລິດກະແສໄຟຟ້າແລ້ວສົ່ງຂາຍໄປຕາມສາຍສົ່ງ. ດຽວແມ່ນ ສ່ວນໜຶ່ງລະແມ່ນເຮົາລະບາຍນ້ຳໄປຫານ້ຳທຳມະຊາດ ໝາຍຄວາມວ່ານ້ຳທຳມະຊາດເຂົ້າມາເທົ່າໃດ ເຮົາປ່ອຍໄປເບື້ອງນີ້, ນ້ຳທີ່ຜະລິດຈາກເຮືອນຈັກເຮົາເທົ່າໃດ ເຮົາປ່ອຍອອກໄປເບື້ອງນີ້. ຈະແຍກກັນ. ອັນນີ້ເປັນໂຄງສ້າງເນາະ ຄືທ່ານລອຍເພິ່ນໄດ້ອະທິບາຍກ່ຽວກັບເລື່ອງການເຕີມອາກາດເຂົ້າໃນນ້ຳ ກ່ອນເຮົາຊິຈະປ່ອຍລົງໄປຫາເຊບັ້ງໄຟ. ເຈົ້າ ເຈົ້າ aeration weir ຫຼືວ່າ oxygenator weir delivery point ຫຼືວ່າເປັນຈຸດທີ່ວ່າສົ່ງຂາຍໄຟຟ້າລະຫວ່າງນ້ຳເທີນ 2 ແລະກະການໄຟຟ້າໄທຫັ້ນ. ໝາຍຄວາມວ່າຢູ່ເຄິ່ງກາງນີ້ ການກໍ່ສ້າງລະແມ່ນວ່າມູນຄ່າທັງໝົດລະແມ່ນວ່າບໍລິສັດນ້ຳເທີນ 2 ເຮົາເປັນຜູ້ຮັບຜິດຊອບ. ຫຼັງຈາກເຮັດແລ້ວລະແມ່ນວ່າເຄິ່ງໜຶ່ງລະແມ່ນມອບໃຫ້ທາງການໄຟຟ້າໄທເພິ່ນຮັບຜິດຊອບໃນການບຳລຸງຮັກສາຕໍ່ໄປ. ເບື້ອງນີ້ກະແມ່ນທາງບໍລິສັດໄຟຟ້ານ້ຳເທີນ 2 ເຮົາຮັບຜິດຊອບ. ຂໍເຊີນກະດານເປົ້າໝາຍໄວ້ ແຕ່ວ່າປັດຈຸບັນເຮົາໄດ້ປະມານ 79 ສ່ວນຍັງອີກຄົນໜຶ່ງກຳລັງຣີຄູດຢູ່ຕອນນີ້. ແລ້ວຢູ່ໃນຫັ້ນເປັນຄົນລາວທັງໝົດລະແມ່ນ 66 ທ່ານເນາະ ລະແມ່ນວ່າຖ້າເປັນເປີເຊັນລະແມ່ນ 88 ເປີເຊັນ ທີ່ວ່າສະເພາະ permanent staff. ສ່ວນຢູ່ໃນ 80 ນີ້ເພິ່ນຈະມີ temporary staff ແດ່ ແລ້ວກໍເປັນ permanent ແລ້ວຕຳແໜ່ງທີ່ຖາວອນ ແລ້ວກໍຕຳແໜ່ງທີ່ເອົາມາຊ່ວຍງານຊົ່ວຄາວກໍມີ. ຄືຕົວຢ່າງຢູ່ໃນນີ້ ພະນັກງານທີ່ເພິ່ນມາຈາກ EDF ເນາະ ມີທັງເບິດລະແມ່ນສີ່ທ່ານ, ສອງທ່ານລະເປັນ permanent ອີກສອງທ່ານລະເປັນ temporary ມາຊ່ວຍງານຊົ່ວຄາວ. Permanent ນີ້ສ່ວນຫຼາຍເພິ່ນເອົາມາເປັນຜູ້ບໍລິຫານໃຫຍ່ ເພາະວ່າເພິ່ນຖືຫຸ້ນຫຼາຍແນ່ນອນນີ້ເນາະ ເຈົ້າ ປ່ຽນເພິ່ນບໍ່ໄດ້. ແຕ່ວ່າໂຄງການເພິ່ນລະແມ່ນວ່າຕໍ່ໄປໃນອະນາຄົດ 8 ປີ 10 ປີ 12 ປີ ລະເພິ່ນມີແຜນການໃນການສ້າງ ເຂົາເອີ້ນວ່າ local staff ເຮົານີ້ສາມາດເຖິງຈຸດນີ້ໄດ້. ແຕ່ວ່າຊິໄປຮອດມື້ນັ້ນໄດ້ກໍຕ້ອງອາໄສເວລາອີກ. ໃຊ້ເວລາ ເຈົ້າ ເຈົ້າ. ໂອ້ 6 ປີ 10 ປີ ເຈົ້າ. ແລ້ວນອກນັ້ນເພິ່ນກໍຍັງມີພະນັກງານມາຈາກໜ່ວຍງານ ເຂົາວ່າມາຈາກ ESCO ຫຼືວ່າ EGCO ຜູ້ຖືຫຸ້ນ 35 ເປີເຊັນຫັ້ນ ເຈົ້າ. ເພິ່ນມີຕຳແໜ່ງຢູ່ສາມຕຳແໜ່ງທີ່ມາຢູ່ໜ່ວຍງານບຳລຸງຮັກສາບໍ່ ໜ່ວຍງານ operation ແດ່ ເຈົ້າ ເພື່ອຮັບຜິດຊອບວຽກງານນີ້. ນອກນັ້ນທາງລາວໂຮນດິງເນາະ ຜູ້ຖືຫຸ້ນລາວນີ້ 25 ເປີເຊັນນີ້ ເພິ່ນກໍມີພະນັກງານຢູ່ນີ້ 11 ທ່ານ ຊຶ່ງລວມຢູ່ໃນພະນັກງານຫັ້ນນີ້ ມາຢູ່ໜ່ວຍງານຂ້າພະເຈົ້າແດ່ ແລ້ວກໍມາຈາກບໍລິສັດໄຟຟ້າລາວອີກສີ່ທ່ານ ຊຶ່ງວ່າຫຼາຍຄົນກໍມີປະສົບການ 10 ປີ 20 ປີເນາະ ເຮັດວຽກຢູ່ນຳເຂື່ອນມາ ເພິ່ນກໍເຂົ້າມາຮ່ວມຢູ່ໃນອັນນັ້ນ ຢູ່ໃນວຽກງານໂຕນີ້. ໂຕນີ້ເປັນ ອັນນີ້ເປັນການຜະລິດເນາະ ອັນນີ້ສະເພາະແຕ່ການຜະລິດຂາຍໄຟຟ້າໃຫ້ທາງໄທເນາະ. ປັດຈຸບັນ ໝາຍຄວາມວ່າປີ 2010 ນີ້ ເຮົາຕັ້ງເປົ້າໝາຍໄວ້ແມ່ນ 4,732 ກິກະວັດອາວ ພາຍໃນປີນີ້. ມາຮອດເດືອນ 10 ທ້າຍເດືອນ 10 ນີ້ ເຮົາຜະລິດໄດ້ 4,490 ແລະ ຄາດວ່າພາຍໃນເດືອນໜ້າ ຫຼືວ່າຕົ້ນເດືອນ 12 ນີ້ ເຮົາຈະເຖິງເປົ້າໝາຍ. ອັນນີ້ຄ່ອນຂ້າງ 100 ເປີເຊັນ ອັນນີ້ກໍບໍ່ມີບັນຫາເນາະ. ສ່ວນວ່າການຜະລິດໃຫ້ໄຟຟ້າລາວເຮົານີ້ ຄ່ອນຂ້າງວ່າໄປຊ້າໜ້ອຍໜຶ່ງ ຍ້ອນວ່າຕົ້ນໆນີ້ເຮົາມີເຄື່ອງຈັກໃຫ້ເພິ່ນພຽງແຕ່ເຄື່ອງດຽວ, ແຕ່ມາຮອດປັດຈຸບັນນີ້ເຮົາມີສອງເຄື່ອງ. ທ່ານຈະເຫັນວ່າເດືອນ 10 ນີ້ການຜະລິດເຮົາຈະສູງເລີຍໂຕນີ້ ແລ້ວມັນຈະເພີ່ມອັດຕາການຜະລິດເພີ່ມຂຶ້ນເນາະ. ຄາດວ່າປະມານເດືອນ ອາດຈະກາງເດືອນ 12 ຫຼືທ້າຍໆເດືອນ ເຮົາຈະເຖິງເປົ້າໝາຍທີ່ເຮົາຕັ້ງໄວ້ແມ່ນ 230 ກິກະວັດອາວຕໍ່ປີນີ້ເນາະ. ສ່ວນລາຍໄດ້ເນາະ ມາຮອດປັດຈຸບັນນີ້ລະແມ່ນວ່າ ສະເພາະເຮົາຂາຍໃຫ້ທາງໄທນີ້ ເຮົາໄດ້ທ້າຍເດືອນ 10 ນີ້ລະແມ່ນເຮົາໄດ້ 148 ລ້ານຫຼຽນ ມາຮອດທ້າຍເດືອນ 10 ສະເພາະຂາຍໃຫ້ໄທເນາະ. ສ່ວນຂາຍໃຫ້ການໄຟຟ້າລາວ ເພາະວ່າເຮົາມີເຄື່ອງນ້ອຍເດ້ເນາະ ຂາຍໃຫ້ເພິ່ນໄດ້ປະມານ 6.2 ລ້ານຫຼຽນ ປັດຈຸບັນນີ້. ສະເພາະຂາຍໃຫ້ລາວເຮົານີ້ ກໍບໍ່ແມ່ນລາຄາຖືກ ປະມານ 90 ເປີເຊັນຂອງລາຄາສະເລ່ຍທີ່ເຮົາຂາຍໃຫ້ທາງໄທ ແຕ່ຂາຍຖືກກວ່າ ຂາຍຖືກກວ່າ. ເຈົ້າ ອັນນີ້ເປັນເຄື່ອງເນາະ ປະສິດທິພາບຂອງເຄື່ອງປັດຈຸບັນນີ້ເຮົາມັນເກືອບວ່າ ຄ່ອນຂ້າງເກືອບໃກ້ໆ 100 ເປີເຊັນ ເພາະວ່າບໍ່ມີບັນຫາ ເຄື່ອງເຮົາແລ່ນປົກກະຕິ. ໝາຍຄວາມວ່າ ແຕ່ວ່າການຊື້ຂາຍໄຟນີ້ ເຖິງເພິ່ນແລ່ນບໍ່ແລ່ນ ເພິ່ນກໍຈ່າຍເຮົາໃນລາຄາປົກກະຕິ. ໝາຍຄວາມວ່າສັນຍາຊື້ຂາຍໄຟລະແມ່ນວ່າໃນບົນພື້ນຖານເຂົາເອີ້ນວ່າ take or pay. Take or pay ກໍຄືຖ້າເຮົາແຈ້ງໄປວ່າເຮົາພ້ອມ 400 ເພິ່ນຕ້ອງຊື້ 400 ເພິ່ນຕ້ອງຈ່າຍເງິນໃຫ້ເຮົາ 400 ເພິ່ນບໍ່ແລ່ນເພິ່ນກໍຕ້ອງຈ່າຍ. ແມ່ນລະ ຕ້ອງຈ່າຍໃຫ້ພ້ອມ ຕ້ອງຈ່າຍ ຮອດທ້າຍເດືອນມັນຕ້ອງຈ່າຍໃຫ້ 400 ຫັ້ນເຕັມ. ແຕ່ວ່າຖ້າເພິ່ນແລ່ນແຕ່ 300 ອີກ 100 ໜຶ່ງເພິ່ນເກັບໄວ້ ອັນສ່ວນທີ່ເຫຼືອມັນຈະເຫຼືອເປັນນ້ຳ ນ້ຳເຮົາຈະເກັບໄວ້ໃນອ່າງໃຫ້ເພິ່ນ. ແຕ່ວ່າສົມມຸດວ່າມື້ໃດເດືອນໃດມັນຮ້ອນຫຼາຍເນາະ ເພິ່ນຢາກແລ່ນຫຼາຍ ອະນຸຍາດໃຫ້ເພິ່ນແລ່ນຫຼາຍເພີ່ມເຕີມ. ແມ່ນລະ ແມ່ນລະ ແຕ່ວ່າໃຫ້ເຮົາບໍລິຫານນ້ຳເນາະ. ເຈົ້າ ເວລານັ້ນເຄື່ອງທີຫົກຈັ່ງຊິແລ່ນ. ເຈົ້າ ແມ່ນລະ ແຕ່ວ່າເພິ່ນ ຄືຕົວຢ່າງນີ້ ເຄື່ອງເຮົາພ້ອມຕະຫຼອດເດ້ເນາະ. ເພິ່ນບອກວ່າ 1 ໂມງຈະຄ່ອຍເດີນແລ່ນໃຫ້ເພິ່ນ ກໍ 1 ໂມງ ຮອດ 1 ໂມງຈະຄ່ອຍແລ່ນ. ຖ້າບໍ່ຮອດເວລາ ເຮົາກໍບໍ່ໄດ້ແລ່ນໃຫ້ເພິ່ນ ແລ້ວແຕ່ເພິ່ນຊິສັ່ງ ແຕ່ວ່າເງິນນັ້ນເພິ່ນຈ່າຍຕະຫຼອດ. ຫຼັງຈາກນັ້ນ ທ່ານ ດຸສິດ ພົມມະຈັນ ກໍໄດ້ອະທິບາຍເຖິງຫ້ອງເຮັດວຽກຂອງບັນດາພະນັກງານຄວບຄຸມການເດີນຂອງເຄື່ອງຈັກ ຊຶ່ງໃຊ້ລະບົບໄຮເທັກ ຫຼືວ່າລະບົບຄອມພິວເຕີທັງໝົດ ແຕກຕ່າງຈາກເຂື່ອນນ້ຳງື່ມ ທີ່ໃຊ້ວິທີກົດປຸ່ມ. ຫຼັງເສັດສິ້ນການຢ້ຽມຊົມໂຮງຈັກ ຫຼືວ່າໂຮງໄຟຟ້າຂອງໂຄງການນ້ຳເທີນ 2 ແລ້ວ, ພວກເຮົາກໍອອກມາຖ່າຍຮູບຮ່ວມກັນເປັນທີ່ລະລຶກ ເພື່ອຄວາມຊົງຈຳຄັ້ງໜຶ່ງໃນຊີວິດ ເຄີຍໄດ້ມາຢ້ຽມຊົມໂຄງການນ້ຳເທີນ 2 ຊຶ່ງເປັນໂຄງການໃຫຍ່ທີ່ນອນຢູ່ໃນແຜນພັດທະນາເສດຖະກິດຂອງຊາດ. ຕະຫຼອດໄລຍະ 35 ປີຜ່ານມາ, ນອກຈາກໂຄງການນ້ຳເທີນ 2 ເຫັນແລ້ວ ກໍເຫັນຄວາມກ້າວໜ້າກ້າວຕາ ຜ່ານເສັ້ນທາງມາຮອດແຂວງບໍລິຄຳໄຊ ມາຮອດເມືອງທ່າແຂກ ແຂວງຄຳມ່ວນ ໃຜກໍ ໂອ້ ບາງຄົນກໍ ເຂົາເຈົ້າກໍເວົ້າດ້ວຍຄວາມຮູ້ສຶກທີ່ ຄົງໄປຄົງມາ ກໍວ່າ ໂອ້ຍ ມາເຫັນພໍນ້ຳຕາຕົກ ມາເຫັນປະເທດເຮົາ. ສະນັ້ນ ກັບເມືອເຂົາເຈົ້າກໍຊິນຳເອົາການມາຄວາມ ສະພາບຄວາມເປັນຈິງທີ່ໄດ້ມາເຫັນ ໄດ້ເມືອເວົ້າສູ່ລູກສູ່ຫຼານຟັງເນາະ ໃຫ້ຄ່ອຍໆ ໃຫ້ເຂົາເຈົ້າເຂົ້າໃຈສະພາບຄວາມເປັນຈິງ ເພື່ອນັບມື້ນັບມີຄວາມເຂົ້າໃຈຕໍ່ປະເທດເຮົາເນາະ ຕໍ່ແນວທາງນະໂຍບາຍຂອງພັກເຮົາ. ເຂົາເຈົ້າກໍສະໜັບສະໜູນວ່າ ໂອ້ ຖືກຕ້ອງແລ້ວ ມາວັນນີ້ເພິ່ນເຮັດ ຖືວ່າສາກົນກໍຮັບຮູ້. ພາຍໃນເຮົາສຳຄັນ ມີຄວາມສະຫງົບ ພາຍໃນປະເທດມີຄວາມເປັນລະບຽບຮຽບຮ້ອຍ. ເຂົາວ່າຊິນຳເອົາອັນນີ້ແຫຼະໄປເລົ່າສູ່ກັນຟັງ ໃຫ້ລູກໃຫ້ຫຼານໄດ້ຟັງ. ພວກເຮົາອອກເດີນທາງຕໍ່ ເພື່ອຊົມໝູ່ບ້ານຈັດສັນໃໝ່ ຕ້ອນຮັບປະຊາຊົນບັນດາເຜົ່າ ທີ່ອົບພະຍົບອອກຈາກບໍລິເວນນ້ຳຖ້ວມໜ້າເຂື່ອນ ເຊິ່ງໄດ້ກາຍໄປເປັນອ່າງເກັບນ້ຳທີ່ມີພື້ນທີ່ທັງໝົດ 450 ກິໂລແມັດມົນທົນ. ຂຶ້ນມາປະມານ 13 ກິໂລ ຜ່ານຈາກການລ້ຽວພຸ້ນລ້ຽວພີ້ມາຮອດນີ້ແລ້ວ ແຕ່ເຮົາຮອດພູພຽງນາກາຍ. ອັນນີ້ຄືຕົວເມືອງນາກາຍ ແຕ່ພວກເຮົາຈະອອກຈາກຕົວເມືອງເພື່ອໄປຢ້ຽມບ້ານຍົກຍ້າຍຈັດສັນ ຊື່ບ້ານວ່າບ້ານສົບແຟນ. ແລະ ຢູ່ນີ້ມີ ພວກເຮົາກຳລັງເດີນທາງອອກຈາກເມືອງນາກາຍ ມຸ່ງໜ້າໄປສູ່ບ້ານສົບແຟນ ເຊິ່ງເປັນໝູ່ບ້ານຈັດສັນໃໝ່ສຳລັບປະຊາຊົນທີ່ຖືກຍົກຍ້າຍອອກຈາກບໍລິເວນໜ້າເຂື່ອນ. ບ້ານສົບແຟນ ໝູ່ບ້ານຈັດສັນໃໝ່ສຳລັບປະຊາຊົນຜູ້ຖືກຍົກຍ້າຍອອກຈາກບໍລິເວນໜ້າເຂື່ອນ. ທີ່ພວກເຮົາຍັງຈະຕ້ອງສືບຕໍ່ປ້ອງກັນປັບປຸງເນາະ. ຂໍສະເໜີນາຍບ້ານ ເຊີນ. ເຮືອນຊານຢູ່ກໍມີດຽວນີ້ ຫ້ອງນ້ຳຫ້ອງໃນເພິ່ນເກນໃຫ້ໝົດ ທັງຫ້ອງລາຫ້ອງການ ໂຮງຮຽນໂຮງໝໍ ສຸກສາລາ ທຸກສິ່ງຢ່າງເພິ່ນກໍໄດ້ພັດທະນາຊ່ວຍປະຊາຊົນທີ່ກະທົບຈາກນ້ຳເທີນ 2 ນີ້. ສະນັ້ນ ດຽວນີ້ກະການເປັນຢູ່ກະດີຂຶ້ນກວ່າເກົ່າ. ຫາປູປາ ອາຊີບຫຼັກກະແມ່ນຊາວປະມົງ. ດຽວນີ້ກະຫາປາມື້ໜຶ່ງກະໄດ້ ໂຕໜຶ່ງກະໄດ້ 40-50 ກິໂລ ມາຂາຍຊື້ເຂົ້າກິນ. ຕໍ່ມື້ໜຶ່ງຫວາ? ເຈົ້າ. ມື້ໜຶ່ງ 40-50 ກິໂລ ຕໍ່ບຸກຄົນ ຕໍ່ບຸກຄົນໜຶ່ງ. ໂອ້ ບາດນີ້ຕັນນ້ຳຂຶ້ນມາ ມັນກະລະລາຍຂຶ້ນມາຢ່າງໄວວາເດ້. ແຕ່ເຮົາກະບໍ່ຄິດວ່າປາຊິຫຼາຍປານນີ້ ລະໃຫຍ່ ລະໃຫຍ່. ເຈົ້າ ບາດນີ້ອັນນ່າ ຄືຈັ່ງຊັ້ນ ຕັດຄວາມເຫັນໜ້ອຍໜຶ່ງເນາະ ຄັນວ່າໄດ້ຫຼາຍຈັ່ງຊີ້ລະ ຈຳໜ່າຍໄປທາງໃດເນາະ? ດຽວນີ້ອັນນ່າ ເພິ່ນກະໄດ້ຈັດຕັ້ງກຸ່ມປະມົງ ລະມີພໍ່ຄ້າມາຮັບຊື້ຢູ່ທ່າເລີຍ. ຮັບປະກັນເລື່ອງການຄິດເງິນລາຄາ. ເຈົ້າ. ເຈົ້າຕີລາຄາໃຫ້ ຫຼືເຈົ້າພວກໄທບ້ານຕີລາຄາເອງ? ດຽວນີ້ອັນກະໄດ້ອັນນ່າ ສົມທົບກັນກັບພໍ່ຄ້າກັບລູກຄ້າ ອີງຕາມຕະຫຼາດ ມັນຂຶ້ນມັນລົງ ຕ້ອງເວົ້າກັນ. ຫຼັງຈາກມານີ້ລະຖືວ່າມີໂຮງຮຽນອະນຸບານແດ່. ຫຼັງໂຮງຮຽນອະນຸບານລະມີໂຮງຮຽນປະຖົມເນາະ ໂຄງການເພິ່ນໄດ້ປຸກໃຫ້ ຊ່ວຍຫຼາຍ. ແຕ່ເກົ່າຢູ່ບ້ານເກົ່າລະ ໄປຢູ່ແຕ່ນຳໄຮ່ນຳສວນ ບໍ່ມີໂອກາດລູກຫຼານຊິໄດ້ຮຽນ. ແຕ່ວ່າມານີ້ ໂຄງການໄດ້ປຸກໃຫ້ແລ້ວ. ຫຼັງຈາກຮຽນປະຖົມແລ້ວ ກໍໄປຕໍ່ໃສເດັກນ້ອຍນີ້? ຈາກຮຽນປະຖົມ ໄປຮຽນຕໍ່ມັດທະຍົມ ມັດທະຍົມຢູ່ນີ້ ຢູ່ເຂດອັນນ່າ ບ້ານສົມມາ ເພິ່ນໄດ້ມາຕັ້ງຢູ່ນີ້. ບໍ່ສະເໜີເພິ່ນສ້າງເຮັດທາງແລ້ວເນາະ ທາງມາຫາມັນຢາກບໍ່ສະດວກປານໃດ. ແມ່ນລະ. ສະເໜີເພິ່ນສ້າງປູຢາງບໍ່ໃຫ້ເນາະ? ໄດ້ທາງປູຢາງແລ້ວ ເພື່ອສະດວກສະບາຍໃຫ້ນະ ລູກຫຼານເນາະ ຊິໄປຮ່ຳໄປຮຽນ ກໍຢາກໄດ້ຢູ່ແຫຼະ ທາງບ້ານທາງເມືອງທາງອັນນັ້ນກໍດີ. ບັນດາຊາວລາວຈາກຕ່າງປະເທດ ໄດ້ໃຫ້ຄວາມສົນໃຈເປັນຢ່າງຍິ່ງຕໍ່ຊີວິດຄວາມເປັນຢູ່ຂອງຊາວບ້ານ, ພ້ອມທັງໄດ້ຕັ້ງຄຳຖາມເຖິງຄວາມສຸກທຸກຂອງພວກເຂົາເຈົ້າ ແລະ ກໍມີຄວາມຮູ້ສຶກຊື່ນຊົມຍິນດີເປັນຢ່າງຍິ່ງ ທີ່ໄດ້ຮູ້ວ່າພວກເຂົາເຈົ້າມີຄຸນນະພາບຊີວິດທີ່ດີຂຶ້ນກວ່າເກົ່າ. ແລະ ກ່ອນຈະຈາກກັນໄປ ກໍຍັງໄດ້ທຳການມອບຂອງຂວັນ ເຊິ່ງເປັນເສື້ອຜ້າເຄື່ອງນຸ່ງຫົ່ມ ໃຫ້ແກ່ຜູ້ຕາງໜ້າຂອງຊາວບ້ານນຳອີກດ້ວຍ. ຄວາມຂອບໃຈບັນດາ ທ່ານຜູ້ແທນທີ່ໄດ້ມາຫຼິ້ນມາຢາມນຳບ້ານເມືອງແຖວນີ້ລະ ເພາະວ່າເນາະ ເຮົາກໍເປັນຄົນລາວ ແລ້ວກໍໄດ້ມາເຫັນໜ້າເຫັນຕາກັນ ກໍພາກພູມໃຈ ກໍດີໃຈຫຼາຍ. ນີ້ໆ ມາຂີ່ເຮືອລຳນີ້ແດ່. ຕອນນີ້ພວກເຮົາກຳລັງຈະເດີນທາງກັບ ແຕ່ການເດີນທາງກັບນີ້ ພວກເຮົາເດີນທາງເຮືອ ໄປທາງເຮືອ ເພື່ອທີ່ຈະເບິ່ງບຶງຢູ່ຕໍ່ໜ້າເຂື່ອນ ເຊິ່ງມີຄວາມກວ້າງ 450 ກິໂລແມັດມົນທົນ ຕາມການອະທິບາຍຂອງຜູ້ຊ່ຽວຊານ. ແລະ ໃນການເດີນທາງກັບໂດຍທາງເຮືອນີ້ ຮູ້ສຶກວ່າບັນດາຊາວລາວໃນຕ່າງປະເທດທີ່ໄດ້ເດີນທາງມາຄັ້ງນີ້ ກໍມີຄວາມຮູ້ສຶກຕື່ນເຕັ້ນ ກໍໂດຍສະເພາະທາງເຈົ້າໜ້າທີ່ເພິ່ນໄດ້ແນະນຳວ່າ ຖ້າຫາກວ່າຜູ້ໃດຫາກລອຍນ້ຳບໍ່ເປັນ ກໍຄວນຈະເດີນທາງກັບໂດຍທາງລົດຫຼາຍກວ່າ. ເພາະສະນັ້ນຈຶ່ງມີໝູ່ຄູ່ຂອງພວກເຮົາບາງຄົນກໍຮູ້ສຶກຢາກລັງເລໃຈຈັກໜ່ອຍ ເພາະວ່າລອຍນ້ຳບໍ່ເປັນ. ແຕ່ເຖິງຢ່າງໃດກໍຕາມ ຄວາມຢາກທີ່ຈະເຫັນຄວາມສວຍງາມຂອງບຶງໜ້າເຂື່ອນ ຈຶ່ງທຳໃຫ້ບາງຄົນ ເຖິງແມ່ນວ່າລອຍນ້ຳບໍ່ເປັນກໍຕາມ ແຕ່ວ່າກໍຕັດສິນໃຈເດີນທາງກັບໂດຍທາງເຮືອນີ້ຄືກັນ ເພາະວ່າທິວທັດທຳມະຊາດຂອງພູພຽງນາກາຍນີ້ ມີຄວາມຈັບອົກຈັບໃຈຫຼາຍ ຈຶ່ງເຮັດໃຫ້ພວກເຮົາຢາກມາເບິ່ງ ແລະກໍຢາກເຫັນ. ເພາະສະນັ້ນ ຖ້າຫາກວ່າຊາວລາວທີ່ຢູ່ໃນຕ່າງປະເທດ ທ່ານຜູ້ໃດທີ່ຍັງບໍ່ທັນມີໂອກາດໄດ້ເດີນທາງມາທ່ຽວຊົມຄວາມສວຍງາມທາງທຳມະຊາດຂອງບ້ານເກີດເມືອງນອນຂອງທ່ານແລ້ວ ຖ້າຫາກວ່າທ່ານໄດ້ຊົມລາຍການຂອງພວກເຮົານີ້ແລ້ວ ກໍໂປດຢ່າລັງເລໃຈ. ເທື່ອໜ້າ ເທື່ອໃນຍັງຈະມີໂອກາດ ກໍຂໍໃຫ້ທ່ານຈົ່ງຕັດສິນໃຈເດີນທາງມາຢ້ຽມຢາມບ້ານເກີດເມືອງນອນຂອງທ່ານໃຫ້ໄດ້. ໄປນັ່ງອັນນ່າບົນແຄມ ເພາະວ່າບາງເທື່ອເຮົາເຫັນຂອດໄມ້ຂອດຫຍັງແລ້ວເຮົາລີບນະ ເພາະວ່າຕ້ອງໄດ້ເຕືອນເພື່ອໃຫ້ເພິ່ນຈັບ. ຂໍແນະນຳຊື່ໜ້ອຍໜຶ່ງ. ເຈົ້າ ຊື່ ສີພັນ ວົງຈະເລີນ ເປັນອັນນ່າ ຜູ້ຊ່ຽວຊານທີ່ວ່າຢູ່ປະຈຳຕະຫຼາດນ້ຳເທີນ 2. ເຈົ້າ ມີຄວາມຮູ້ສຶກແນວໃດທີ່ໄດ້ນຳພາພວກເຮົາຊາວລາວຈາກຕ່າງປະເທດທ່ຽວຊົມບຶງໜ້າເຂື່ອນນ້ຳເທີນ 2 ໃນເທື່ອນີ້? ໂອ້ ມີຄວາມຮູ້ສຶກດີໃຈທີ່ວ່າແຂກລາວທີ່ໄປຢູ່ຕ່າງປະເທດ ທີ່ວ່າໄດ້ມາທ່ຽວຊົມອ່າງນ້ຳເທີນ 2 ຂອງພວກເຮົາເນາະ ວ່າມາທ່ຽວຊົມເບິ່ງ. ແຕ່ວ່າມື້ນີ້ຮູ້ສຶກວ່າອາກາດບໍ່ຢາກນັ້ນປານໃດ ເພາະມີຄື້ນມີຟອງໜ້ອຍໜຶ່ງ ແຕ່ຄິດວ່າບໍ່ມີບັນຫາ ພວກເຮົາສາມາດນຳພາພວກທ່ານໄປເຖິງອັນນ່າ ທ່າເຮືອບ້ານອຸດົມສຸກໄດ້ ດ້ວຍຄວາມປອດໄພ. ເຈົ້າ ພວກເຮົາຈະໃຊ້ເວລາໃນປະມານຈັກນາທີຈຶ່ງຈະເຖິງຈຸດໝາຍປາຍທາງ? ຖ້າແມ່ນພວກເຮົາຂີ່ເຮືອນ້ອຍໂຕ 30 ແຮງມ້ານີ້ ຈະໃຊ້ເວລາປະມານ 30 ນາທີ. ຖ້າວ່າເຮືອໃຫຍ່ນີ້ ເຮົາແລ່ນດ້ວຍຄວາມໄວສູງສຸດປະມານ 65 ກິໂລແມັດຕໍ່ຊົ່ວໂມງ ຈະໃຊ້ເວລາປະມານ 25 ນາທີ. ຂໍຂອບໃຈຫຼາຍ ໆ. ເຈົ້າ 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 ຂອບໃຈ. ບໍ່ ຕົ້ນໄມ້ຖືວ່າບໍ່ຕັດ ປະໃຫ້ມັນລົ້ມເອງ ທຳເອງ ແລ້ວກະມີພວກໜ່ວຍງານໜຶ່ງທີ່ວ່າເຂົາເຈົ້າຊິມາອະນາໄມຕົ້ນໄມ້ ທີ່ມັນໄຫຼມາຈາກອັນນ່າ ແຫຼ່ງນ້ຳຕ່າງໆ ເພື່ອບໍ່ໃຫ້ມັນອັນນ່າ ກີດຂວາງການສັນຈອນຂອງເຮືອ ຫຼືວ່ານັ້ນ. ນີ້ເພາະວ່າເຮົາຢ້ານເຮືອມັນຕຳ ມັນສະດຸດນີ້. ແມ່ນລະ ເຮືອນີ້ລະມັນຍ້າຍອອກຈາກນີ້ ມັນຊິມີຫຼາຍໆບ້ານດອກ ຕໍ່ໄປຊິແວະໃຫ້ເບິ່ງ. ບ້ານໂຕນີ້ກໍແມ່ນ ແຕ່ທາງນີ້ເພິ່ນບໍ່ຢາກຟັງ ເພິ່ນບໍ່ຢາກຮູ້ຕິບໍ ເພິ່ນບໍ່ໄດ້ອະທິບາຍໃຫ້ຟັງ. ຟັງເພິ່ນອະທິບາຍ. ບໍ່ ເພິ່ນຈະອະທິບາຍ ເພິ່ນຈະອະທິບາຍໃຫ້ຟັງ. ອັນນີ້ລະເປັນບ້ານເກົ່າທີ່ວ່າ ກ່ອນບໍ່ທັນສ້າງເຂື່ອນ ນ້ຳບໍ່ທັນຖ້ວມ ຕອນບໍ່ທັນສ້າງເຂື່ອນ. ຫຼັງຈາກສ້າງເຂື່ອນແລ້ວລະ ນ້ຳຖ້ວມແລ້ວຈຶ່ງຍ້າຍໄປຢູ່ຕາມອັນນ່າ ແຄມທາງທີ່ເຮົາມາແຕ່ນາກາຍຫັ້ນ. ເອີ້ນກັນມາ. ອັນນີ້ເປັນບ້ານເກົ່າ ບ້ານນາກາຍໃຕ້ເນາະ ທີ່ວ່າຖືກ ກ່ອນ ແມ່ນລະ ກ່ອນບໍ່ທັນສ້າງເຂື່ອນລະເປັນບ້ານຢູ່ແຖວນີ້ນີ້ ແລ້ວກະບ່ອນອັນນ່າ ຫ້ອງການບ້ານ ບ່ອນນ້ຳເທີນ 2 ມາປຸກຫັ້ນ ຊິເປັນເຮືອນເກົ່າຂອງທ່ານເພັດສະຫຼາດ. ເຮືອນເກົ່າຂອງທ່ານເຈົ້າເພັດສະຫຼາດ. ເຈົ້າເພັດສະຫຼາດ. ແມ່ນລະເນາະ. ແມ່ນລະ. ເພິ່ນເປັນ ຢູ່ໃສ ບ່ອນບໍລິເວນໃດບ້ານເພິ່ນ? ເອົາ ເຮືອນ ເຮືອນຫຼັງສີຂຽວໆເມື່ອກີ້ເດ້. ອໍ ຫຼັງ ເຮືອນເກົ່າເຈົ້າເພັດສະຫຼາດ. ບັດນີ້ເພິ່ນຊິລົງຂຶ້ນເບິ່ງ ຄືນະ ໄປໃສເພິ່ນເຈົ້າ. ວ່າຄັນຊິເວົ້າແທ້ ເຈົ້າເພັດສະຫຼາດ ສະໄໝຕໍ່ຕ້ານຝຣັ່ງ ເພິ່ນເຄີຍມາເຄື່ອນໄຫວຢູ່ແຖວນີ້ເດ້. ແມ່ນລະ ເພິ່ນໜີຈາກນັ້ນແທນ ເພິ່ນມາລີ້ຢູ່ພີ້ເດ້. ອໍ ເໜືອເນາະ ເພາະວ່ານ້ຳເທີນນີ້ມັນຊິໄຫຼອັນນ່າ ກົງກັນຂ້າມກັນນ້ຳຂອງ. ນ້ຳຂອງຊິໄຫຼໄປທາງພຸ້ນ ນ້ຳເທີນຊິໄຫຼກັບຄືນມາທາງນີ້. ເພາະສະນັ້ນບ້ານນີ້ຢູ່ທາງເໜືອຊິເປັນທາງໃຕ້ ຢູ່ທາງໃຕ້ຊິເປັນທາງເໜືອ ຊື່ບ້ານຫັ້ນນະ. ໂອ້ ເພິ່ນເອົານ້ຳໄຫຼ ໄຫຼ ໄຫຼເອົານ້ຳເທີນເລີຍ. ນ້ຳເທີນໄຫຼມາຈັ່ງຊັ້ນ ເຮົາ ໄຫຼໄປທາງໃດ ໄປທາງນັ້ນ ໄປທາງໃຕ້ ແມ່ນແຫຼະ. ເພາະສະນັ້ນເຂື່ອນໂຕນີ້ມັນຈຶ່ງສາມາດຜະລິດໄຟໄດ້ຫຼາຍກວ່າເຂື່ອນນ້ຳງື່ມ ປະມານຫົກເທົ່າໂຕ ເພາະມັນນ້ຳມັນໂຕດສູງ. ເຂື່ອນເກົ່າ ໝາຍຄວາມວ່າຮ່ອງໂຕນີ້ນີ້ແມ່ນຮ່ອງເພິ່ນຂຸດເພື່ອຊິໃຫ້ນ້ຳໄຫຼລົງໄປໃສ່ເທີບາຍ. ແມ່ນແລ້ວ. ແມ່ນ. ປະຕູສາມມັນຊິ ເພາະວ່າມັນ ອັນນ່າ ຄັນສົມມຸດວ່າເຮົາບໍ່ຂຸດຄອງໂຕນີ້ ນ້ຳບໍ່ສາມາດໄຫຼເຂົ້າໄປໄດ້. ປະຕູສາມ. ຮ່ອງນ້ຳໄຫຼໄປໃສ່ເທີບາຍນີ້. ອັນນີ້ລະເປັນຄອງນ້ຳເຂົ້າມາເບິດ ອັນນີ້ ເຫັນຢູ່ລັອກຮູບໂຕອັນນ່າ ສີແດງໆ ອັນນີ້ລະເປັນຄອງນ້ຳເຂົ້າມາເບິດ ອັນນີ້ ເຫັນຢູ່ລັອກຮູບໂຕອັນນ່າ ສີແດງໆ. ມີຖ້າຜູ້ນັ້ນນະ ອະທິບາຍໃຫ້ເພິ່ນຟັງໜ້ອຍໜຶ່ງ ກະເທີນມາແລ້ວບາງເທື່ອກໍອາດຊິບໍ່ຮູ້ຫຍັງ. ບ່ອນເຮົາຈອດເມື່ອກີ້ ເຮົາຊິລ້ຽວໄປຫາຕີນພູ ວ່າເລີ່ມເພິ່ນຂຸດຄອງຕັ້ງແຕ່ພຸ້ນມາຫາພີ້ເນາະ ໃຊ້ຊິແມ່ນປະມານຮອດບໍ່ 3-4 ກິໂລແມັດຫັ້ນນະ ເພື່ອວ່າເອົານ້ຳເຂົ້າມານີ້ ແລ້ວໄປລອດເຂົ້າອຸໂມງໂຕນັ້ນ ເພື່ອໄປຫາເຮືອນຈັກ. ແລ້ວໂຕນີ້ນີ້ລະມັນເປັນອັນນ່າ ລັອກບຸມສຳລັບກັນໄມ້ກັນຫຍັງ ເພື່ອບໍ່ໃຫ້ໄມ້ເຂົ້າໄປຫາເຮືອນຈັກ. ບໍ່ໃຫ້ກົກໄມ້ກົກຕອກລົງໄປ ບໍ່ໃຫ້ແຄ່ລົງໄປອີກ ບໍ່ໃຫ້ແຄ່ລົງອີກ ແຄ່ ແຄ່ ປາກໍລົງບໍ່ໄດ້ ປາກໍລົງບໍ່ໄດ້ ປາລົງໄດ້ ປາລົງໄດ້ ແຕ່ ຈໍລະເຂ້ ບໍ່ມີສິດຟື້ນໂຕໄດ້ລົງໄປຮອດລຸ່ມ. ແຄ່ຍັງບໍ່ທັນເຫັນເທື່ອ ແຄ່ຫັ້ນນະ ເຈົ້າ ບໍ່ລອດເລີຍປາ. ແລ້ວເຂົາຕົກວິນແປວ່າເປັນປາແດກເລີຍ ມັນປິ່ນແມ່ນບໍ່? ມັນປິ່ນແລ້ວມັນ ນ້ຳນີ້ໄປບັງຄັບໃຫ້ຕູ້ບິນປິ່ນເດ້. ໃສ່ເພື່ອຊິຍົງນ້ຳນະ. ຫາກແຕ່ວ່າຈຸດນີ້ຍັງບໍ່ທັນມີຕົວບິນໄດ໋ ຈຸດນີ້. ບໍ່ ບ່ອນອັນນ່າຂຶ້ນມາເຫັນເຮືອນສີຂຽວພຸ້ນ ຈຶ່ງມີຕົວບິນ ສີ່ຕົວບິນທີ່ວ່າໃຫຍ່ໂຕນັ້ນນະ ແລ້ວກໍສອງໂຕນ້ອຍ ມັນມີຫົກເຄື່ອງ. ອັນນີ້ກັນນ້ຳຊື່ໆນີ້. ອັນນີ້ກັນໄມ້ ກັນໄມ້ ບໍ່ໃຫ້ອັນນ່າ ຂີ້ເຫຍື້ອເຂົ້າໄປອັນນັ້ນ ເຂົ້າໄປໃສ່ຕົວບິນ. ແມ່ນແຫຼະ. ອັນນັ້ນເພິ່ນກໍຫາປາ ຫາປາພາຍ ແຕ່ບໍ່ໃຫ້ ຫຼັງຈາກອັນຜ່ານໂຕລັອກບຸມ ເຂົາເຈົ້າບໍ່ໃຫ້ເຂົ້າໄປໃກ້ເລີຍໂຕນີ້. ອັນຕະລາຍ.